ບາຍດີອາຈານ, ນ້ອງເອງມີຊື່ວ່ານາງເມດ ຈະມາອັດຄລິບສາທິດສັກຢາ. ກ່ອນເຂົ້າໄປຫາຄົນເຈັບ, ເຊັກປະຫວັດຄົນເຈັບກ່ອນ. ຄົນເຈັບມີຊື່ວ່ານາງວາ ອາຍຸ 49 ປີ, ຢູ່ຫ້ອງເບີ 1 ຕຽງ 02 ມີອາການໄຂ້ສູງ, ຢາທີ່ສັກ ຢາຕາມູນ. ກ່ອນໄປຫາຄົນເຈັບ, ລ້າງມືຫ້າຂັ້ນຕອນ. ສະບາຍດີແມ່, ແມ່ຊື່ຫຍັງເດ? ອໍ ໂດຍ ລູກເປັນພະຍາບານປີ 1 ເດີ. ກໍມາສັກຢາໃຫ້ແມ່, ຢາລົດໄຂ້. ໂດຍ ແມ່ລໍຖ້າຄາວໜຶ່ງເດີ, ລູກໄປກຽມອຸປະກອນກ່ອນ. ສຳລີ ແຊ່ນ້ຳ ເຫຼົ້າເກັດສີດ. ມາຮັບຢາກ່ອນ. ດີກ່ອນ. ເອົາຕົວຈ້ຳມິດນີ້ອອກນອກເນາະ ກ່ອນຊິຫັກເຊັດກ່ອນ. ຂໍອະນຸຍາດເດີແມ່ ກ່ອນຊິສັກເນາະ. ກະດູກອ່າງຊ້າງຫາກະດູກສັກກ້ອມ, ກະດູກສັກກ້ອມຫາກະດູກກົກສິດ, ກະດູກກົກສິດຫາຮອຍຂັບກົ້ນ, ຮອຍຂັບກົ້ນໄປຫາກະດູກກົກຂາ. ແບ່ງກົ້ນອອກເປັນສີ່ສ່ວນ, ສັກໜຶ່ງສ່ວນສີ່ດ້ານເທິງເບື້ອງນອກ. ເຊັດເປັນກົ້ນຫອຍ. ຫຼັກໂມງ 90 ຕີ. ດຶງສະແລງຂຶ້ນ, ຄັນມີເລືອດແມ່ນຖອດສັກໃໝ່, ຄັນບໍ່ມີສັກເລີຍ. ຄັນແມ່ມີອາການແພ້ ຫຼືວ່າແໜ້ນໜ້າເອິກ, ຫາຍໃຈຝືດ, ໄປຫາພະຍາບານໄດ້ເດີ. ຫຼັງຈາກນັ້ນ ມາບັນທຶກໃສ່ເອກະສານ ວັນທີ 9 ເດືອນ 4 2024 ໄດ້ສັກຢາໃຫ້ແມ່ວາ ອາຍຸ 49 ປີ. ຢາທີ່ສັກໃຫ້ແມ່ນປາຕາໂມນ, ປະລິມານທີ່ສັກແມ່ນ 5 ຊີຊີ.